ຕ້ອງກິນໃຫ້ເບິດພາຍໃນຄຳດຽວ ມັນຈຶ່ງແຊບ. ແຊບຄືເກົ່າ. ຢາກໃຫ້ທຸກຄົນໄດ້ເຫັນ. ເຮັດອີ່ຫຍັງທຸເລດທຸເລດ ຄົນອື່ນກໍບໍ່ເຫັນ. ເອົາ ເວົ້າດີເດ້ ຄົນອື່ນເຫັນຄລິບນີ້ໝຸ່ນກຸບເດ້ນີ້. ອຸ້ຍ ລືມ ແຮັບປີ້ ມັນເປັນຄົນຈັ່ງຊີ້. ເປີດຄລິບ ເປີດຄລິບ. ຮັລໂຫຼ ພົບກັບແຮັບປີ້ສະມາຍ. ມື້ນີ້ເຮົາມາຢູ່ໃສ? ມື້ນີ້ຢູ່ຮ້ານອ້າຍຊ້າງ ແບບມາກິນເຂົ້າປຽກ ດົນໆກັບບ້ານ ແລ້ວແບບຈັ່ງໃດວະ ຢາກຖ່າຍຣີວິວຮ້ານທີ່ແບບກິນມາແຕ່ດົນ ອີ່ຫຍັງປະມານນີ້ນະ ແຕ່ສະໄໝຮຽນມັດທະຍົມ ຕອນນີ້ກໍຊິຈົບມະຫາໄລລະ. ມີແຕ່ສັ່ງໄປແລ້ວ ຕອນມື້ນີ້ຊິເປັນວັນເສົາເນາະ ວັນເສົາຫັ້ນຊິມີແຕ່ຈຳພວກເສັ້ນ ແລ້ວກະແໜມ ແຕ່ວັນຈັນຫາວັນຄານ ອຸ້ຍ ວັນຈັນຫາວັນສຸກເນາະ. ວັນຈັນຫາວັນສຸກຫັ້ນຊິມີຍໍຂາວ ແລ້ວກໍຈຳພວກຂາໄກ່ອີ່ຫຍັງນຳ ນ້ຳເປັບຊີອີ່ຫຍັງກໍມີຕະຫຼອດ ຄົບຢູ່ແລ້ວ. ດຽວນີ້ສັ່ງໄປແລ້ວ ດຽວຖ້າແລ້ວ ແລ້ວເພິ່ນເອົາມາໃຫ້ ແລ້ວຊິມາເບິ່ງວ່າໜ້າຕາມັນຊິເປັນຈັ່ງໃດ. ບັນຍາກາດຮ້ານລາວນະ ມັນຊິເປັນຕູ້ແບບ ມັກສຸດຮ້ານລາວກໍຄືແບບມັນເປັນສ່ວນຕົວດີເນາະ. ແມ່ນໆໆ ມັນມີສ່ວນຕົວດີ ແລ້ວກໍແບບຈັ່ງໃດວະ ແບບແຕ່ລະຕູບຫັ້ນນະ ມັນຊິມີຕົ້ນໄມ້ບັງໆໆ ເຮັດອີ່ຫຍັງທຸເລດທຸເລດ ຄົນອື່ນກໍບໍ່ເຫັນ. ມາແລ້ວ ອ້າຍຊ້າງຜູ້ມາເສີບເອງອີກ ຢ້ານໄດ້ເຂົ້າກ້ອງອ້າຍຊ້າງນີ້. ແມ່ນຫຍັງນີ້ ແມ່ນຫຍັງນີ້? ນີ້ແໜມເຂົ້າ ຕອນນີ້ແໜມເຂົ້າກໍມາແລ້ວເນາະ ຍັງຖ້າແຕ່ເສັ້ນໝີ່ເຫຼືອງ ແລ້ວກໍເຂົ້າປຽກໝູກອບທີ່ສັ່ງໄປ. ມາໃຫ້ໄດ້ ຕ້ອງໄດ້ກິນ. ອັນນີ້ແຫຼະມັກສຸດ. ວ້າວ ຈັດຄຳໃຫຍ່ໆ ຈັກຄຳ. ໂອ້ຍ ຊິດີຫວາ ບໍ່ກ້າ. ຢາກໃຫ້ທຸກຄົນໄດ້ເຫັນວ່າ ຢາກໃຫ້ທຸກຄົນໄດ້ເຫັນ ວ່າກິນຄຳໃຫຍ່ເປັນຈັ່ງໃດ ຄຳໃຫຍ່ທີ່ແທ້ທຣູ ໃຫ້ຄົນໄດ້ຮູ້ວ່າກິນພັນທີ່ແທ້ທຣູມັນເປັນຈັ່ງໃດ. ເອົາໃບນ້ອຍໆຊະ. ມັນຊິແມ່ນບໍ່? ອອກກ້ອງເດ້. ມີອີ່ຫຍັງເຮົາຕ້ອງໃສ່ໃຫ້ມັນຄົບ ມັນຈຶ່ງແຊບ. ຕ້ອງກິນໃຫ້ເບິດພາຍໃນຄຳດຽວ ມັນຈຶ່ງແຊບ. ຄົບແລ້ວເດີ ດຽວນີ້ໄດ້ທັງເຂົ້າປຽກໝູກອບ ໝີ່ເຫຼືອງ ມີແຕ່ຊິປຸງກັນເດີ. ປຸງງ່າຍໆ ຄືໃສ່ທຸກຢ່າງໃຫ້ມັນຄົບ. ອັນນີ້ຕອນທີ່ຖ້າເຂົ້າປຽກກະຫັ້ນນະ ກະບັງເອີນວ່າຊີມໄປແດ່ແລ້ວ ແຊບຄືເກົ່າ. ວ້າວ ມ້ຽງເຂົ້າຫັ້ນນະ. ຫຼັງຈາກປຸງແລ້ວ ແລ້ວໜ້າຕາກະຊິມາປະມານນີ້. ແມ່ນ ແບບນ້ຳລາວແຊບຢູ່ແລ້ວ ໃສ່ທຸກຢ່າງຄົບ ແຕ່ວ່າບໍ່ໃສ່ຫຼາຍ. ກິນເບິ່ງວ່າລົດຊາດຍັງຄືເກົ່າບໍ່. ມັບເຂົ້າໃຫ້ ໝູກອບແຊບຄືເກົ່າ. ເຕັມປາກເຕັມຄຳຂະໜາດເນາະ. ມັກສຸດກະໝູກອບຮ້ານລາວແຫຼະ ຊີ້ນຫຼາຍແລ້ວກະນຸ້ມໆ. ແມ່ນ ແບບກັບກອບນອກນຸ້ມໃນ ມັນນຸ້ມໆ ແລ້ວຊີ້ນຫຼາຍໆຫັ້ນນະ. ມີໝູຕົ້ມອີກ. ຍ່ຳງ່າຍດະ ຄ່ອຍໆ. ຊາວເສັ້ນເບິ່ງເດີ ຊາວເສັ້ນເບິ່ງເດີ. ຊາວບໍ່? ໂອ້ ຄຳໃຫຍ່ໂພດເດ. ເຈົ້າຕົວະຕາກ້ອງຢູ່ເດ. ແຊບຄືເກົ່າ. ອັນນີ້ສັ່ງເຂົ້າປຽກໝູກອບຢູ່ຫັ້ນ ຕາກ້ອງສັ່ງໝີ່ເຫຼືອງ ຊີມແດ່. ກິນໄດ້ບໍ່? ເຮັດໄດ້. ໂອ້ ຊີມກ່ອນ. ເຜັດອີ່ຫຼີເຫາະ? ດຽວມາຊີມນ້ຳຕາກ້ອງ. ນີ້ບໍ່ມີການວິຈານກັນແມ. ລົດຊາດແບບ ເຫັນບໍ່ແດງໆ ຫວານນະ. ຢູ່ຕົ້ນເຈົ້າຂອງຮ້ານເດີ ບໍ່ຕ້ອງໃຫ້ເຂົ້າຮ້ານ ໃສ່ນ້ຳຕານໂຄດຫຼາຍ. ມີຕານ ອັນນີ້ແມ່ນຫຍັງ? ເຄື່ອງມັນກະຄ້າຍໆແບບເຝີຫັ້ນນະ. ງົວ. ແມ່ນ. ອັນນີ້ຕັບ ໄມ່ມີຍໍຂາວອີກ. ບໍ່ໄດ້ເພີ່ມສີເດ້ ນ້ຳມັນແດງເອງ. ເຈົ້າຫັ້ນເພີ່ມສີ. ອ້າວ ລັກຕອນຊ້ຳບັດນີ້. ຊີມ ຊີມ ກິນຕັບກັບຊີ້ນງົວພ້ອມກັນເລີຍ. ອຮ່ອຍນະ ຊີ້ນງົວກໍອຮ່ອຍ ແບບປົກກະຕິຊີ້ນງົວກັບຍໍຫັ້ນນະ ຄັນຕົ້ມດົນໄປ ຫຼືວ່າອັນນັ້ນມັນກໍຊິຫຍາບໆ ແຕ່ອັນນີ້ມັນພໍດີກິນ. ຍົກໂປ້ແດ່ ຍົກໂປ້ແດ່ ຍົກໂປ້ແດ່. ວ້າວ ກິນໂຊ ກິນໂຊແດ່. ນາຍກິນຄຳບັກໃຫຍ່ ຢ່າອາຍນະ ໂຊມັນບໍ່ອາຍຊ້ຳເດີ. ມຶງຢູ່ໃນຄລິບແລ້ວຕາ. ເຮີ້ຍ ເບິ່ງແຕ່ອັນຜັກນີ້ກັບໃບນ້ອຍກໍກິນບໍ່ໄດ້ແລ້ວ ມັນບໍ່ສົມຜັກນີ້ນະ. ຜັກຫັ້ນກໍສ່ຳໜ້າເຈົ້າດອກ. ສຸພາບ ຕ້ອງເວົ້າສຸພາບແມ່ຕາ. ສ່ຳໜ້າຂ້ອຍແລ້ວ ຜັກນີ້ກໍໄດ້. ສຽງໂຄດປອມເລີຍຕາ ໂຄດປອມເລີຍສຽງ. ເອີ ມັນຄຳໃຫຍ່ອີ່ຫຼີເດ້ຜັກນີ້ນະ ແຕ່ກູກໍໃສ່ໜ້ອຍໆເອົາເນາະ. ໄດ້ຢູ່ ກິນແບບຄຸລະສະຕີລາວ ພວກບໍ່ມີຜູ້ບ່າວນີ້ແບບ ກູພະຍາຍາມຫໍ່ຄຳນ້ອຍໆ. ຕຳບໍ່? ຊີສ ມຶງເສັດແລ້ວລະ? ຍັງ ມາບເຂົ້າໃຫ້. ໂອ້ຍ ໜ້າອາຍກິນ. ກ້ອງຂອງມັນບໍ່ຮູ້ວ່າມຶງອາຍທັງສູງ ເກືອບຕົວນີ້ ບ້າ ຊິໄດ້ສູງ ເວີຍ ເປັນຈັ່ງຊັ້ນ. ຄົນໄດ້ກິນກໍແຊບຄືເກົ່າ. ແຊບເນາະ. ວ້າວ ກູມັກ ກູມາເທື່ອກູກິນ ກູບອກເຂົາຊື້ມາໃຫ້ກິນ. ຊື້ໄປໃຫ້ກິນຢູ່ຫຍັງ? ຊື້ໄປໃຫ້ກິນຢູ່ຄຳ. ກູກໍບໍ່ໄດ້ໝັ້ນປານນັ້ນ ບໍ່ຊິຊື້ກີ້ໄປໃຫ້ຢູ່ຫວຽງ. ລາວບໍ່ສ້າງຮັກແຟນຫຼາຍ. ມຶງເບິ່ງໜ້າແຟນກູແດ່. ກູກໍຮັກຫຼາຍເລີຍ. ເລວ. ມຶງຢ່າຕັດຄຳວ່າເລວຂອງກູອອກເດີ. ເອີ ກູຊິຕັດອອກ. ຕັດອອກອາກາດ. ພໍແລ້ວ ພໍແລ້ວ ໜ້າກິນແລ້ວນີ້ນະ ເປັນຜູ້ສາວກິນຄຳນ້ອຍໆ. ຜູ້ສາວກິນຄຳນ້ອຍໆ. ປິດຄລິບບໍ່? ບໍ່ນະ ຊິຖ່າຍຄົນກິນນີ້ນະ. ມຶງຖ່າຍໂລດ ມຶງດຸຖ່າຍ. ບໍ່ມີໝາກເຜັດນະ. ຄຳໃຫຍ່ໆ ຄຳໃຫຍ່ ໆ ໝາກເຜັດຍົວໆ. ບໍ່ວ່າອີ່ມລະ ອີ່ມລະ. ຍັງບໍ່ເບິດ. ຄືຍັງບໍ່ອີ່ມ. ຮູ້ສຶກກູສັ່ງເຂົ້າປຽກມາເຮັດຫຍັງວະ? ນັ່ງເຝົ້າກິນເຂົ້າປຽກອີກຊົ່ວໂມງ. ແລ້ວແຕ່ແລ້ວກໍຊິມາຫາເດ້. ນັ້ນແຫຼະ ຖ້າຄົນມາຈ່າຍຄ່າເຂົ້າປຽກ. ເອົາ ເວົ້າດີເດ້ ຄົນອື່ນເຫັນຄລິບນີ້ໝຸນກຸບເດ້ນີ້. ອຸ້ຍ ລືມ ມັນຈະເປັນຄົນຈັ່ງຊີ້. ປະກາດ ປະກາດສັກດາໄວ້ເດີ ມີແຟນບໍ່? ບໍ່ ໂສດ. ໂສດຫວາ? ໂສດ ໂສດຫວາ? ໂອ້ ໂສດ ໂສດ. ຈີບໄດ້ເດີ. ຄຳບັກໃຫຍ່ ເອົາຂຶ້ນວາບໃຫ້ ເອົາຢ່າງດຽວ. ເອົາໂສດ ຈີບໄດ້. ເຟສບຸກ IG. ເຟສບຸກ IG ເນາະ. ໂດຍ ຟອນໂລໄດ້ເດີ. ຢ້ານຄົນທີ່ເຄີຍ ກົດ ໂສດຄືກັນ. ກິນບໍ່ຕີນນີ້ ເຮີ້ຍ ເວົ້າບໍ່ສຸພາບ ຂໍໂທດ ຂໍໂທດ. ເມື່ອກີ້ລາວເປັນຄົນຈັ່ງຊັ້ນ. ໂສດເດີ ມາຟອນໂລໄດ້. ມຶງຖ້າເບິ່ງ ເຮົາຊິຈັບກ້ອງໄດ້ຮອດຊ່ຳໃດ. ທັກໄດ້ເດີ ບໍ່ຄືຄຸຍ ທັກດົນຕອບຊື່ໆ. ພໍລະ ພໍລະ ຢາກກິນເຂົ້າແລ້ວນີ້. ບໍ່ ຖ່າຍຕໍ່ ຢ່າສູ່ເຊົາເດ້. ກຳລັງລົມກັນມ່ວນກີ້. ເອີ ຕ້ອງຖ່າຍຕໍ່. ຊິຊ່ຳໃດ ນີ້ກ້ອງສັ່ງໃຫ້ອີກ. ໜ້າໝູ່ກູເບີລະ ເປັນຕຸ້ຍບໍ່ເອົາໃດ. ຂ້ອຍໄດ້ຄ່າໂຕນຳເຈົ້ານີ້. ບໍ່ ກະຈ່າຍນີ້ດິ ເຈົ້າຫັ້ນນະຈ່າຍ. ເຈົ້າຫັ້ນນະຈ່າຍ. What? What the fuck? ເອົ້າ ແມ່ນວ່າກີ້ຈ່າຍຫວາ? ໂອ້ ຕ້ອງຂອບໃຈງາມໆ. ເຮີ້ຍ ສ່ວນຂອງກູ. ເອົ້າ ສຸກະລຳອຽງວ່າຊີ້ແຫຼະ ກູບໍ່ຢາກມາຫັ້ນນະ. ທຳໃຫ້ຈິດໃຈຄົນໂສດ ເບິ່ງເອົາເດີ. ໃຜໂສດເກາະ? ໃຜໂສດເກາະ? ເຂົາໂສດເດີ. ອັນ ເວົ້າຊື່ ເວົ້າຊື່ເຂົາເຈົ້າເຫັນນີ້ ເຂົາເຈົ້າຊິເຂົ້າໃຈຜິດບໍ່ນີ້? ແຟນຫຼາຍ ບໍ່ກ້າເວົ້າວ່າມີແຟນຊີ້ນະ. ແມ່ນໃຜ? ເວົ້າແທ້ ໃຫ້ມັນມີຄົນລົມກ່ອນ. ກໍວ່າຢູ່ແມ ຂີ້ຮ້າຍປານນີ້ແມ ມີຄົນລົມຢູ່ຫວາ? ຂີ້ຮ້າຍໃຫ້ມັນກິນຄຳໃຫຍ່. ຂີ້ຮ້າຍຈິງຫວາ? ຂໍ້ດີລ້ວນໆເລີຍຫວາ. ເຖິງพี่ไม่สวย แต่พี่โอนเร็วนะจ๊ะ. ຫາ ແມ່ນຫຍັງເກາະ? ແມ່ນຫຍັງເກາະ? ບໍ່ ເວົ້າໄດ້ເທື່ອດຽວ. ເອີ້ນຄືນວ່າເປັນ XYZ. ບໍ່ແມ່ນ ABC ລະ. ພັດທະນາການ. ແມ່ນໃຜໄກໄປໄກມາແຖວໆແຂວງວຽງຈັນເນາະ ມາແວ່ກິນນຳເພິ່ນໄດ້ ຕັ້ງຢູ່ບ້ານເມືອງເກົ່າ ທາງໂຊນຂົວ ແຖວຂົວປາກກະຍຸງ. ແມ່ນ ຂົວປາກກະຍຸງ ຟາກທາງບ້ານເມືອງເກົ່າ. ຄັນມາແຖວນີ້ຖາມຄົນແຖວໆນີ້ເລີຍ ບອກວ່າຮ້ານອ້າຍຊ້າງຢູ່ໃສຊິ ເຂົາເຈົ້າຮູ້ຈັກໝົດເລີຍແຫຼະ. ເປີດ ຮ້ານດັງ ຈັນຫາອາທິດເນາະ. ແມ່ນ ເປີດວັນຈັນຫາວັນອາທິດ 8 ໂມງຫາ 4 ໂມງ 8 ໂມງເຊົ້າຫາ 4 ໂມງແລງ ຄືເປີດທຸກໆມື້ຫັ້ນແຫຼະ. ໄກໄປໄກມາ ມາອຸດໜູນເພິ່ນແດ່ເດີ ຮັບຮອງວ່າແຊບຈັ່ງຊີ້ ເອີຍ ຈັ່ງຊີ້ ອັນນີ້ຈັ່ງໂປ້ ຈັ່ງຊີ້. ໄດ້ຈ່າຍເງິນມາຫວາ? ແມ່ນ. ໝົດເທົ່າໃດ ໝົດເທົ່າໃດມື້ນີ້? 68 ພັນ. ມີເຂົ້າປຽກສາມຖ້ວຍ ຖ້ວຍ 12 ພັນກີບ, ໝີ່ເຫຼືອງຖ້ວຍ 17 ພັນ, ແໜມເຂົ້າຈານໜຶ່ງ ຫຼືວ່າຊຸດໜຶ່ງຫັ້ນແຫຼະ 15 ພັນກີບ, ເປັບຊີສາມຈອກ ຈອກລະ 4 ພັນກີບ, ລວມທັງໝົດເປັນ 68 ພັນ ກໍຖືວ່າບໍ່ແພງຫຼາຍເດ້ ອີ່ມຄຸ້ມ. ວ້າວ. ຕອນຫຼາຍຢູ່. ປິດຄລິບ ປິດຄລິບ ເມືອ ເມືອ ເມືອ. ຫຼັງຈາກກິນອີ່ມຈ່າຍເງິນແລ້ວກະຊິປິດຄລິບກັບບ້ານນອນ ອີ່ມແລ້ວເດ້. ແຕ່ວ່າຢ່າລືມກົດໄລ ກົດແຊ ກົດ Subscribe ໃຫ້ເດີ. ຄລິບໜ້າເຈີກັນໃໝ່ ບາຍບາຍ. ເຫັນຕູ້ຊີ້ແລ້ວຄິດຮອດຕອນອັນລົມກັນໃໝ່ໆ ມີຮ້ານໜຶ່ງທີ່ມີຕູ້ຊີ້ແຫຼະ ອອກເດດແລກ ເດດແລກ. ມີຄົນຢາກເຫັນຢູ່ ຄັນມີຄົນຢາກເຫັນແລ້ວ ດຽວມີໂອກາດຊິໄປຖ່າຍໃຫ້ເບິ່ງ. ດຽວຖ້າໃຜຢາກໃຫ້ໄປຖ່າຍຮ້ານທີ່ເປັນເດດແລກອີກ ຄອມເມັນມາເດີ ຢູ່ເພຈເຟສບຸກ. ເດດ 5 ປີກ່ອນເນາະ. ເດດ 5 ປີກ່ອນ. ເອົ້າ 5 ປີແລ້ວຫວາ? 5 ປີແລ້ວຫວາ?